ໂອ້ ໝໍ້ກໍນ້ອຍ ມັນບໍ່ມີໝໍ້ແລ້ວ ກໍຄ່ອຍຄົນຈົນເຕັມໝໍ້ເລີຍ. ຫຼັງຈາກນັ້ນກໍເອົາເຂົ້າເບືອລົງໄປ ແລ້ວແຕ່ຄົນຊິໃສ່ຕອນໃດກໍໄດ້ເນາະ ແຕ່ພວກເຮົາໃສ່ຕອນເອົາປາລົງໄປ. ຫຼັງຈາກນັ້ນກໍຄົນໃຫ້ເຂົ້າເບືອມັນທົ່ວກັນ. ຫຼັງຈາກເອົາໃສ່ແລ້ວກໍປິດຝາໝໍ້ໄວ້. ເຮົາມາເບິ່ງຂັ້ນຕອນເຮັດນຳກັນເລີຍເດີ. ມື້ນີ້ເຮົາມາເຮັດອາຫານສວຍກິນນຳກັນເນາະ. ມື້ນີ້ເຮົາຈະມາເຮັດເອາະປາ ເອາະປານິນ ເອາະປານິນປະສົມກັນເນາະ. ເຮົາອາດຈະມີຜັກ ຜັກຫອມບົວ ຜັກຊີ ເຫັດເຂັມ ຫຼາຍໆຢ່າງເນາະ ແລ້ວແຕ່ຄົນມັກເນາະ. ຜູ້ໃດມັກກໍໃສ່ຜັກອັນນັ້ນລົງໄປເນາະ ໃສ່ຜັກຫຼາຍໆແຮ່ງແຊບ. ມັນຈະມີຜັກນາງຕູເນາະ ພາສາໄທວ່າຜັກແມງລັກ ມີຫອມບົວ ແລ້ວກະມີເຫັດເຂັມ ໝາກເຂືອ ໝາກຖົ່ວເນາະ ແລ້ວແຕ່ເຮົາຊິໃສ່. ຖ້າທຸກຄົນມັກຜັກຫຍັງອີກກໍສາມາດໃສ່ໄດ້ເນາະ ແຕ່ວ່າພວກເຮົາໃສ່ແຕ່ສ່ຳນີ້ລະ ພໍແລ້ວ. ຜັກຊີເນາະ ຂາດບໍ່ໄດ້. ມີຜັກສ່ວນປະກອບທີ່ເຮົາຈະໃສ່ໃນເອາະປາ ມີເຫັດເຂັມ ຫອມບົວ ຫອມບົວໃບ. ບໍ່ຕ້ອງໂຟກັສທີ່ເຄື່ອງແມ່ຄົວເດີ ໂຟກັສທີ່ອາຫານ. ລ້າງໝາກຖົ່ວ ຖົ່ວຝັກຍາວ ແລ້ວກໍໝາກເຂືອລົງໄປລ້າງ. ຫຼັງຈາກນັ້ນກໍລ້າງຫອມບົວອີກລອບສອງ ເພື່ອຄວາມສະອາດ. ລ້າງຕໍ່ໄປ ລ້າງຈົນກວ່າມັນຊິສະອາດ. ໝາກຖົ່ວ ເສີບໝາກຖົ່ວໃສ່ ໝາກເຂືອອີກລອບທີສອງ. ຫຼັງຈາກນັ້ນກໍລ້າງເຫັດເຂັມອີກ. ລ້າງເຫັດເຂັມ ແລ້ວກໍລ້າງຜັກຊີ ຜັກນາງຕູ. ຫຼັງຈາກນັ້ນແລ້ວໆ ຜັກທຸກຢ່າງທີ່ລ້າງໄວ້ ປາມັນສະເດັດນ້ຳ. ຫຼັງຈາກນັ້ນມາລ້າງປາຕໍ່. ປາກໍຊິມີຢູ່ປາໜັງ ແລ້ວກະປານິນເນາະ. ມື້ນີ້ເຮົາຊິມາເຮັດເອາະປາກິນ. ຫຼັງຈາກນັ້ນລ້າງປາແລ້ວກໍມາຕຳເຂົ້າເບືອຕໍ່ ໃສ່ໝາກເຜັດສາມໜ່ວຍ. ໃຜມັກເຜັດກໍໃສ່ອີກເນາະ ພວກເຮົາບໍ່ມັກເຜັດ ເຮົາກໍໃສ່ສ່ຳນີ້. ແລ້ວກໍຕຳກະທຽມໃສ່ ຕຳໆໆ ຈົນກວ່າມັນຊິມົນຊິແຫຼກ. ຕຳໃສ່ຫອມບົວແດງໃສ່ເພື່ອຄວາມຫອມ. ຜັກທີ່ເຮົາລ້າງກໍແລ້ວແລ້ວ. ຫຼັງຈາກນັ້ນເຮົາຊິມາເລີ່ມເຮັດເລີຍເນາະ. ເຮົາຊິເອົາຫອມບົວແດງທີ່ເຮົາຕຳເມື່ອກີ້ ແລ້ວກະຫົວສີໄຄ ກະທຽມ ເອົາລົງໄປຂົ້ວກ່ອນເນາະ ເພື່ອໃຫ້ມັນຫອມ. ຂົ້ວໆໆໆໄປ ຈົນກວ່າມັນຊິເລີ່ມມີກິ່ນອອກມາ. ອັນນີ້ສູດໃຜສູດມັນເນາະ ສູດໃຜສູດມັນ ຜູ້ໃດສະດວກເຮັດແບບໃດກໍເຮັດແບບນັ້ນເນາະ. ມັນກໍຈະມີຊີ້ນໄກ່ຢູ່ໜ້ອຍໜຶ່ງ ພວກເຮົາຈະເອົາຊີ້ນໄກ່ໃສ່ນຳ ຜັດຊີ້ນໄກ່. ອັນນີ້ເມນູຮ້ອງວ່າເອາະລວມເນາະ ອັນນີ້ນະ ທຸກຢ່າງໃສ່ປະສົມປະສານກັນຕາມທີ່ມີໃນຕູ້ເຢັນ. ຫຼັງຈາກນັ້ນ ພວກເຮົາເອົານ້ຳໃສ່ ແລ້ວກະເອົາມະເຂືອໃສ່ ຕົ້ມໃຫ້ມັນເປື່ອຍໜ້ອຍໜຶ່ງ ເພາະວ່າປາມັນສຸກງ່າຍຢູ່ແລ້ວ. ເອົາຜັກທີ່ມັນສຸກຍາກລົງໄປກ່ອນ. ຖ້າເຮົາໃສ່ປາກ່ອນພວກນີ້ ປາຊິເລະ. ຫຼັງຈາກນັ້ນມະເຂືອໃສ່ ເກັບໃສ່ ເກັບໃສ່ ມັນຊິຍາກແດ່ເນາະ ເຮົາໄວ້ບໍ່ເປັນຈຸດເປັນບ່ອນ. ຫຼັງຈາກນັ້ນເຮົາກໍເອົາໝາກຖົ່ວຍາວລົງໄປ ເພາະວ່າພວກເຮົາບໍ່ມັກກິນດິບໆ ມັກກິນເປື່ອຍໆເນາະ ເຮົາຈະໃສ່ກ່ອນ. ໃສ່ລົງໄປແລ້ວກໍຄົນ ຄົນໃຫ້ມັນເຂົ້າກັນ ໃຫ້ນ້ຳມັນທົ່ວເຖິງ. ມັນເລີ່ມມີກິ່ນຫອມແລ້ວ. ປົກກະຕິເຮົາຈະຕ້ອງມີຂ່າເນາະ ແຕ່ວ່າຂ່າບໍ່ມີ ເຮັດຕາມມີໃນຕູ້ເຢັນ ມີສ່ຳໃດກໍເຮັດສ່ຳນັ້ນ. ຫຼັງຈາກນັ້ນເອົາເກືອກັບຂະໜໍ່ ງໄປ. ບໍ່ຕ້ອງປຸງຫຍັງຫຼາຍເນາະ. ປົກກະຕິຕ້ອງມີປາແດກ ແຕ່ວ່າປາແດກບໍ່ມີ ໃສ່ເກືອ ນ້ຳປາ ແລ້ວກະຂະໜໍ່ໃສ່ກໍພໍແລ້ວນະ ກໍແຊບລະ. ເຮັດແບບບ້ານໆ ບໍ່ຕ້ອງມີຫຍັງມາກມາຍ. ຫຼັງຈາກນັ້ນກໍເອົາເຫັດເຂັມລົງໄປ ເຫັດເຂັມລົງໄປແລ້ວກໍເອົາຕ່ອນປາລົງໄປ. ພວກເຮົາມັກກິນຫົວປາເນາະ ມັກໃຈ ຈະມີປາຫຼາຍເນາະ. ໂອ້ ໝໍ້ກໍນ້ອຍ ມັນບໍ່ມີໝໍ້ແລ້ວ ກໍຄ່ອຍຄົນຈົນເຕັມໝໍ້ເລີຍ. ຫຼັງຈາກນັ້ນກໍເອົາເຂົ້າເບືອລົງໄປ ແລ້ວແຕ່ຄົນຊິໃສ່ຕອນໃດກໍໄດ້ເນາະ ແຕ່ພວກເຮົາໃສ່ຕອນເອົາປາລົງໄປ. ຫຼັງຈາກນັ້ນກໍຄົນໃຫ້ເຂົ້າເບືອມັນທົ່ວກັນ. ຫຼັງຈາກເອົາໃສ່ແລ້ວກໍປິດຝາໝໍ້ໄວ້ ເພື່ອໃຫ້ມັນສຸກ. ຫຼັງຈາກນັ້ນເປີດຝາໝໍ້ມາເບິ່ງອີກຮອບໜຶ່ງ. ຫຼັງຈາກປາສຸກແລ້ວ ກໍເອົາຫອມບົ່ວໃບລົງໄປ ຫອມບົ່ວໃບລົງໄປໃສ່ ແລ້ວກໍຜັກຊີ ຜັກອີ່ຕູ່ລົງໄປເນາະ. ປາ ສວດໝໍ້ເລີຍ ຈັ່ງໃດຊິຄົນໄດ້ບັດນີ້ນະ ເຕັມໝໍ້ເລີຍ ໝໍ້ນ້ອຍຂະໜາດ. ຫຼັງຈາກນັ້ນໃສ່ເບິດແລ້ວ ຄົນ ບີບໆມັນລົງໃຫ້ຜັກມັນຍົບເນາະ. ຈົນຄົນບໍ່ໄດ້ເລີຍ. ຫຼັງຈາກນັ້ນກໍປິດຝາ ຫຼັງຈາກນັ້ນປິດຝາແລ້ວກໍຂັ້ນຕອນສຸກແລ້ວເນາະ ຜັກຍົບແລ້ວກໍເປີດຝາອອກມາ ແລ້ວກໍຄົນ ປີ້ນໄປປີ້ນມາ. ມັນຊິຍາກແດ່ເນາະ ຄັນມີໝໍ້ໃຫຍ່ຊິຄັກ. ຫຼັງຈາກນັ້ນ ໂອ້ ລືມຖ່າຍຕອນຊີມ ຕອນນັ້ນຊີມບໍ່ໄດ້ຖ່າຍ. ຕອນນີ້ເປັນແລ້ວແລ້ວເນາະ ເຮົາກໍຊິຕັກເສີບເລີຍບັດນີ້ນະ. ລົດຊາດຖືວ່າແຊບເລີຍ. ຄັນໃສ່ປາແດກແຮ່ງແຊບກວ່ານີ້ເນາະ ແຕ່ພວກເຮົາບໍ່ມີ ພວກເຮົາກໍເລີຍບໍ່ໃສ່. ຫຼັງຈາກໄປຊີມລຽບຮ້ອຍແລ້ວ ໄປໆ ໄປກິນນຳກັນບັດນີ້ນະ ມາເດີ.